ສະບາຍດີເດີທ່ານຜູ້ຊົມ ມາຮອດເຮືອນແລ້ວເດີ ມາຮອດເຮືອນແລ້ວເດີ ມາຮອດເຮືອນແມ່ໃຫຍ່ນີ້ ເພິ່ນກຳລັງປອກຫວາຍເນາະ. ເພິ່ນມາແຕ່ຜູ້ບ້ານດອນຫວາຍ ເພິ່ນເອົາຫວາຍມາປອກຜູ້ນັ້ນ ຍາດຕິພີ່ນ້ອງເພິ່ນ. ເຮົາມາເບິ່ງວິທີປອກຫວາຍ. ເມືອງສະຫວັນນັ້ນກະດູກມີຊີ້ນ ມີຢູ່ຊີ້ນ. ເອົາຖ່າຍຄົນປອກຫວາຍ. ລາວເອົາຫວາຍມາຕ້ອນພີ່ນ້ອງລາວ ລາວມາປອກ. ເຈົ້າລົງໄປຫາງານເອົາອັນໄມ້ມັນແຫ້ງກ່ອນ ໄມ້ຄ້າງຢູ່ໃນເຕົາ. ມີດກໍຊະບໍ່ເຂົ້າ. ພຸ້ນ ໄປຕົວເຂົ້າພຸ້ນ. ເອົາໄປພົນໃສ່ຫຍັງເນາະ ມັນຈະເຂົ້າເນາະບັດນີ້. ເຂົ້າມັນໃສ່ຫີນ. ເຮີ້ຍ ເພິ່ນເຈົ້າຂາຍອັນນັ້ນໂຕກ້ອນ 20 ພັນ ອັນຫວາຍກະກຳໄລກັບໝ່ອງ. ບໍ່ໄດ້ ເພິ່ນເອົາສະບູ ກັບໝ່ອງອີກແລ້ວວ່າ. ມີແຕ່ແນວກັບໝ່ອງເນາະ. ມັນຍັງກະແຕ່ໝ່ອງເຮງໃນມື້ນີ້ວະ. ຊື້ຫວາຍສາມອັນ 20 ຂາຍອັນໜຶ່ງ 20 ພັນ ອັນສະບູກໍຊິອັນກ້ອນລະ 20. ສາມອັນ 20. ຊິຂາຍເພິ່ນກ້ອນລະ 20 ກໍຊິຂາຍນະ ດຽວນີ້ຄັນມັນຊື້ນະ. ປູກເອງບໍ່ຫວາຍ ຫຼືຊື້ນີ້? ປູກເອງຄ່ະ. ເອງກັບມື ກັບມືຄ່ະ ປອກກໍປອກເອງຄ່ະ. ກິນເອງ ກິນເອງອີກ. ສາວບ້ານດອນຫວາຍ ທາງນັ້ນໄດ້ປູກເອງບໍ່ທາງນັ້ນນະ? ສາວບ້ານດອນຫວາຍກໍມີຫວາຍມາປອກເນາະ ເພິ່ນເອົາຫວາຍມາຕ້ອນພີ່ນ້ອງເພິ່ນ. ປູກເອງຮັບຈ້າງເກັບຈ້າ. ໂອ້ ໂອ້ ໄດ້ຫຼາຍເນາະ. ເອີ ຫວາຍຍາມນີ້ໄດ້ຫຼາຍເດີ. ແກງໃສ່ໝູມັນກໍແຊບລ່ຳໆແລ້ວແບບນີ້. ແກງໃສ່ໝໍ້ໄດ້ເອງ. ຫຼາຍຢູ່ເນາະເວີຍ ອັນ 20 ພັນເນາະ. ມັນບໍ່ຄືຂອງອາຍົງເອົາມາ ຂອງອາຍົງເອົາມານັ້ນຄືຜີບ້ານີ້. ໂຕແກ້ມມັນຄືປອກເອົາ ຄືບໍ່ປອກເອົາ ເສຍດາຍເດ້. ໂຕໃດ ມັນແກ່ ເພາະວ່າໂຕ ພາກັນຂ້ຽວ 3 ປີພຸ້ນແຫຼະ ເອົາລົດພຸ້ນແຫຼະມາຫຍ້ຳນຳ. ມັນຈຶ່ງໄດ້ຫຼາຍເນາະ ເສຍດາຍເນາະ ລຳບັກໃຫຍ່ໄດ້ສ່ຳນີ້ເນາະ. ມາກິນນຳກັນເດີ. ແກງຫວາຍໃສ່ຫອຍ ອະລ່ອຍຫຼາຍ. ເອີ ແຊບ. ຫວາຍຂົມຫຼືຫວາຍຫວານຕອນນີ້? ຫວາຍຫວານໃສ່ກັບຂົມ. ຢາກກິນ ມັນຍັງກິນບໍ່ໄດ້ລູກ. ພໍດີແຊບເວີຍ ພໍດີນົວ ພໍດີນົວ. ຄືລະເມືອໂລດ ຂວດກະແກງ. ບໍ່ຕ້ອງຕົ້ມ ຂົ້ວເອົາໂລດ. ໂອ້ ຕຳນ້ຳ. ອັນສະໄໝແຕ່ກີ້ເນາະ ເຂົາແກງໃສ່ໜູໃສ່ໄນ ເວລາໄປໂຄກນະ ຕົ້ມໃສ່ລະຂົ້ວໃສ່ເລີຍ. ຫວາຍນ້ອຍນະມັນແຊບ. ຂົມວ່າຊັ້ນ ແລ້ວເຂົາເຈົ້າບັດແຊບ. ເທົ່າໃດ ແສນໜຶ່ງ. ອັນນີ້ປອກຫວາຍເດີ ປອກຫວາຍ. ໃສ່ແລນເດັດນະມາເດ້. ແສນໜຶ່ງບໍ່ພໍ. ຈົກໃຫ້ອີກແສນໜຶ່ງ ຈົກໃຫ້ອີກເປັນ 300,000 ເພິ່ນຈົກໃຫ້ແລ້ວ. ເຮົານະເບິ່ງໂຕອັນພຸດໂທທຳໂມເນາະ ມັນຈະຄືກັນກັບໂຕເຫ້ຍ ເຮົາລະບໍ່ຢາກເລີຍແລ່ນ. ໄດ້ ແລ່ນ ແລ່ນ ເອີ. ບໍ່ 200,000 ນະ ບໍ່ຊອງເອົາປີ້ງໝູມາໃຫ້ແລ້ວ. ແລ່ນ ດຽວນີ້ບໍ່ ຈະໃຫ້ຂ້ອຍແລ້ວ. ມັນບໍ່ມີກໍພໍ ບໍ່ມີກໍບໍ່ກິນນະ. ເອົາປີ້ງໜູບໍ່? ເອົາໜູບໍ່? ເອົາ ດຽວຂ້ອຍເຂົ້າໄປລ້າງກ່ອນ ຂ້ອຍເຂົ້າໄປ. ນ້ຳມັນນະປັກເຈັບຄືຈັ່ງເນາະ. ເອົາມາໜູຊິເພາະ ອອກມາແລ້ວ ແລ້ວເຂົາປີ້ງໜູໃຫ້ບາດ. ຄົນເຮົາກໍຮູ້ແນວແຊບເນາະ ມີນ້ຳບັກຫຼາຍໆ ນີ້ກໍໄປຫາຄົ້ນຫາມາກິນ. ຄວາມລຳບາກ. ຄ່າຢາ ຊື້ຢາຄ່າຢາ. ໂອ້ຍ ມັນແຂງ ແຕ່ມີດກໍຍັງປາດບໍ່ເຂົ້າ ແລ້ວກໍຊິໄປຫຍ້ຳ. ປາດເອງໃຫ້ເອົາໂຕນີ້. ໂຕນັ້ນມານີ້ ປາແກນເອົາມີດເຫຼັກແຖວນະ ເອົາໂຕນັ້ນມາໃຫ້. ກາວກໍເອົາ. ເອົາມາໂຕນີ້. ເອົາໂຕໃດ? ເຈົ້າເລືອກມາ. ອັນນັ້ນມັນກິນບໍ່ຫວາຍງ່ອນ. ກິນ. ມັນຄືບໍ່ຢ້ານນ້ຳມັນ ມັນປັກໃຫຍ່ນະ ຄັນໆ. ກະຄັນກໍປູກເອງກິນເອງຊະຢ່າງ. ນີ້ນະ ມັນແຊບ ໃນແຂວງກໍຍັງຄັນ. ມັນມີພິດເດ້ຫວາຍນີ້. ໄດ້ຫຍັງມາບາດ? ໂອ້ຍ ໄດ້ສ່ຳນີ້. ປາໂລດ ເຂົາມາຮອດແລ້ວບໍ່? ແມ່ນບໍ່? ເອີ ບໍ່ໄດ້ກິນດອກແກງຫວາຍມື້ນີ້. ມີກະອີແກນຫັ້ນໄດ້ເຮັດ ປາມາ ປາຕອງ. ໂອ້ຍ ໄດ້ປາຕອງມາລະ. ເຮີ້ຍ ໂອ້ຍ ໄປຫາປາເຮີ້ຍບາດນີ້. 3 ໂລພຸ້ນ. ປາໃຫຍ່ ໂອ້. ເອີ ມາຮອດແລ້ວມັນ. ຄັນສົມເລີຍ ມັນຍັງແກະ ຄັນສົມນ້ຳລາບເບິດບໍ່ນີ້. ກູແຈນຕູ້ໄວ້ ຕູ້ເຢັນແລ້ວນະ. ໄປ ປັນແມ່ເອື້ອຍໄປເຂົ້າຕູ້ເຢັນ. ແລ້ວມື້ອື່ນພວກເຂົາໃຫ້ເຮັດນະ. ເອົາລົງດູອັນແໜນະ ໂຕຊິເອົາຢູ່ພູແໜ ຫຼືວ່າໂຕບໍ່ເອົາໃຫ້ໝໍຖ່າຍຮູບ. ບໍ່ ບໍ່ ເຮົາບໍ່ຖ່າຍປານ. ເຮົາບໍ່ຖ່າຍ ກໍມາຄົວເມຍໂລດແລ້ວ. ແມ່ ກໍບໍ່ເອົາບໍ່ແນ່ນະ. ເອົາໃສ່ເບິດເປັນຫຍັງ? ເອີ ປາປູຊິເອົາ. ເອົາມາຖ່າຍອັນຄົນ ເອົາໃສ່ເບິດ ສາວອັນດອນຫວາຍປອກຫວາຍ. ບໍ່ ເອົາໃສ່ຕູ້ເບິດໂຕແລ້ວກໍຄົວ. ໂອ້ຍ ສວຍ ໆ ມັນເຕັມຕູ້ຂ້ອຍ ບໍ່ມີບ່ອນ. ມັນຊິມີໝ່ອງໄວ້ນ້ອຍໆນັ້ນນະ. ມື້ອື່ນບໍ່ຢູ່ໃນຮ້ານຊິມາກິນ. ຕອນນີ້ເດີ ປິດການຖ່າຍທຳເທົ່ານີ້. ຂອບອົກຂອບໃຈຫຼາຍໆ. ເດີ ມັນຈັ່ງໄດ້ກິນຫຼາຍຄົນ. ຄລິບ ບໍ່ໄດ້ໄປເມືອງລາວແລ້ວເນາະ ກູນີ້ເນາະ. ເອົາກະມາແລ້ວ.